ປະກາດແຈ້ງການຂອງຄະນະກຳມະການເລືອກຕັ້ງລະດັບຊາດ ກ່ຽວກັບລາຍຊື່ຜູ້ໄດ້ຮັບການເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ເລກທີ 91/ຄລສ ນະຄອນຫຼວງວຽງຈັນ ວັນທີ 2 ເດືອນ 3 ປີ 2026. ຈາກຜົນການເລືອກຕັ້ງໃນຄັ້ງວັນທີ 22 ກຸມພາ ປີ 2026 ຜູ້ໄດ້ຮັບການເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ທັງໝົດ 175 ທ່ານ, ເປັນຍິງ 52 ທ່ານ, ເຊິ່ງສູງເກືອບ 30% ຂອງສະມາຊິກສະພາແຫ່ງຊາດ. ເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ ຈຳນວນ 19 ທ່ານ, ຍິງຫົກທ່ານ. ໜຶ່ງ ທ່ານປະລິນຍາເອກ ໄຊສົມພອນ ພົມວິຫານ. ສອງ ທ່ານປະລິນຍາເອກ ອາດສະພັງທອງ ສີພັນດອນ. ສາມ ທ່ານທະນົງໄຊ ຄຸດໄພທູນ. ສີ່ ທ່ານປະລິນຍາເອກ ໄຊນະຄອນ ອິນທະວົງ. ຫ້າ ທ່ານນາງ ວິໄສ ສະລິດທິລາດ. ຫົກ ທ່ານນາງ ດາລະນີ ພົມມະວົງສາ. ເຈັດ ທ່ານປະລິນຍາເອກ ຕຸລາວັນ ໜໍ່ເມືອງເສດ. ແປດ ທ່ານ ນັກຄະເສນ ສີຫາລາດ. ເກົ້າ ທ່ານ ທະນົງສິດ ເມືອງຈັນ. 10 ທ່ານ ສອນໄຊ ສີສົມພັນ. 11 ທ່ານ ສີວຽງທອງ ສໍພາບມີໄຊ. 12 ທ່ານປະລິນຍາເອກ ໄພທູນ ທ່ຽງລະໄມ. 13 ທ່ານນາງ ກັນທິນາ ປ້ານອິນຫວນ. 14 ທ່ານ ສົມບັດ ຈັນທະມາດ. 15 ທ່ານນາງ ຄຳແຫວນ ສິງບັນດິດ. 16 ທ່ານ ສົມສະຫວາດ ກົມໄຊຊະນະ. 17 ທ່ານ ພັນໂທ ນາດ ເທບພະວົງ. 18 ທ່ານນາງ ບົວລະພັນ ທິລະສັກ. 19 ທ່ານນາງ ຈຳປາທອງ ທະລົງແສງຈັນ. ເຂດເລືອກຕັ້ງທີ 2 ແຂວງຜົ້ງສາລີ ຈຳນວນເຈັດທ່ານ, ຍິງໜຶ່ງທ່ານ. ໜຶ່ງ ທ່ານ ພົນຕີ ສົມພອນ ມິດຕະພອນ. ສອງ ທ່ານ ພົນຈັດຕະວາ ສຸລິນພອນ ຄຳພະຈັນ. ສາມ ທ່ານ ສົມຈິດ ຮັບລະກອນ. ສີ່ ທ່ານ ຈິດຕະພອນ ເມກດາລາ. ຫ້າ ທ່ານ ປະລິນຍາເອກ ກໍລະກັນ ພົມມະວົງ. ຫົກ ທ່ານນາງ ຈັນມະນີ ດວງພາສຸກ. ເຈັດ ທ່ານ ຄຳພັນ ຄຸນສົມບັດ. ເຂດເລືອກຕັ້ງທີ 3 ແຂວງຫຼວງນ້ຳທາ ຈຳນວນເຈັດທ່ານ, ຍິງສາມທ່ານ. ໜຶ່ງ ທ່ານນາງ ອຳໄພວອນ ລ້ອມບຸນແພງ. ສອງ ທ່ານ ພົນໂທ ຄຳກິ່ງ ຜຸຍຫຼ້າມະນີວົງ. ສາມ ທ່ານ ກົງເພັດ ແກ້ວບົວພາ. ສີ່ ທ່ານນາງ ເກສອນ ແສງຍະວົງ. ຫ້າ ທ່ານ ຈັນທະສຸລິນ ໝັ້ນປະດິດ. ຫົກ ທ່ານນາງ ປານິດາ ເຮືອງແພງອ່ອນ. ເຈັດ ທ່ານ ພັນເອກ ພອນແກ້ວ ພົງແສນຫຼວງ. ເຂດເລືອກຕັ້ງທີ 4 ແຂວງອຸດົມໄຊ ຈຳນວນແປດທ່ານ, ຍິງສີ່ທ່ານ. ໜຶ່ງ ທ່ານ ບຸນຄົງ ຫຼ້າຈຽມພອນ. ສອງ ທ່ານນາງ ວິລະວອນ ພັນທະວົງ. ສາມ ທ່ານ ແກ້ວຈະເລີນ ເຊຍຢິງຢາງ. ສີ່ ທ່ານນາງ ຄຳໝັ້ນ ແກ້ວບຸນຫວນ. ຫ້າ ທ່ານ ດອກເຕີ ນາງ ສິດທິວອນ ຫົງສາຄອນ. ຫົກ ທ່ານນາງ ມະນີຈູ ຢາຈົງວາ. ເຈັດ ທ່ານ ຄອນສີ ໄຊຍະມອນ. ແປດ ທ່ານ ພັນໂທ ແກ້ວວິເສດ ລູກສອນນ້ອຍ. ເຂດເລືອກຕັ້ງທີ 5 ແຂວງບໍ່ແກ້ວ ຈຳນວນເຈັດທ່ານ, ຍິງສາມທ່ານ. ໜຶ່ງ ທ່ານ ພົນຈັດຕະວາ ແປ້ນຄຳ ບຸນຈັນແພງ. ສອງ ທ່ານນາງ ທຸມມາລີ ວົງພະຈັນ. ສາມ ທ່ານນາງ ດາລີວັນ ພູສະຫວັນ. ສີ່ ທ່ານ ພົນຈັດຕະວາ ປະລິນຍາເອກ ຄຳແຝງ ວັນດີໄຊ. ຫ້າ ທ່ານນາງ ບົວຄົມ ຂານສຸວົງ. ຫົກ ທ່ານນາງ ສີອຳໄພ ໂສລະທີ. ເຈັດ ທ່ານ ພັນເອກ ຄຳແດງ ວັນນະສິດ. ເຂດເລືອກຕັ້ງທີ 6 ແຂວງຫຼວງພະບາງ ຈຳນວນ 10 ທ່ານ, ຍິງສາມທ່ານ. ໜຶ່ງ ທ່ານ ໄພວີ ສີບົວລິພາ. ສອງ ທ່ານ ບຸນເຫຼື່ອມ ມະນີວົງ. ສາມ ທ່ານ ສຳນານ ສົນທະນີ. ສີ່ ທ່ານ ສົມພອນ ສີອຸດົມພັນ. ຫ້າ ທ່ານນາງ ພັນຈິນດາ ເລັ່ງສະຫວັດ. ຫົກ ທ່ານ ສົມມາລີ ຄຳເກັ່ງ. ເຈັດ ທ່ານນາງ ບົວສອນ ໄຊຍະໄຊ. ແປດ ທ່ານນາງ ຈັນດີ ເຢັງວື. ເກົ້າ ທ່ານປະລິນຍາເອກ ສຸລິໄຊ ຫົງສາຄອນ. 10 ທ່ານພັນເອກ ວິລະສິນ ມິດຕະພອນ. ເຂດເລືອກຕັ້ງທີ 7 ແຂວງໄຊຍະບູລີ, ຈຳນວນເກົ້າທ່ານ, ຍິງສາມທ່ານ. ໜຶ່ງ ທ່ານ ເພັງນິລັນ ຄຳພັນເພັງ. ສອງ ທ່ານ ມີໄຊ ພົມເຂ. ສາມ ທ່ານພົນຕີ ໄພວັນ ຈັນທະພົມມາ. ສີ່ ທ່ານນາງ ໄກຍະສອນ ສີດາ. ຫ້າ ທ່ານ ກາວີ ເກດດົມລີ. ຫົກ ທ່ານນາງ ວັນນາ ພິມວິສອນ. ເຈັດ ທ່ານນາງ ແສງມະນີ ຢາທໍ່ຕູ້. ແປດ ທ່ານປະລິນຍາເອກ ແວວເພັດ ສີບຸນມາ. ເກົ້າ ທ່ານປະລິນຍາເອກ ຄຳແສນ ສີສະວົງ. ເຂດເລືອກຕັ້ງທີ 8 ແຂວງຫົວພັນ. ໜຶ່ງ ທ່ານ ພຸດພັນ ແກ້ວວົງໄຊ. ສອງ ທ່ານນາງ ສວຍເພັດ ທອງສົມບັດ. ສາມ ທ່ານນາງ ພອງທຳ ທຳມະທອງ. ສີ່ ທ່ານນາງ ໃຈເພັດ ເຮືອງຖາວອນ. ຫ້າ ທ່ານ ໄຊຍະແສງ ຊົງຍົງຢາ. ຫົກ ທ່ານ ແສງສຸວັນ ວົງຄຳ. ເຈັດ ທ່ານພັນເອກ ນາງ ພວງທອງ ສຸຍະວົງ. ເຂດເລືອກຕັ້ງທີ 9 ແຂວງຊຽງຂວາງ ຈຳນວນເຈັດທ່ານ, ຍິງສາມທ່ານ. ໜຶ່ງ ທ່ານສາດສະດາຈານ ປະລິນຍາເອກ ກິແກ້ວ ໄຂຄຳພິທູນ. ສອງ ທ່ານຮອງສາດສະດາຈານ ພູວົງ ອຸ່ນຄຳແສນ. ສາມ ທ່ານນາງ ສົມພອນ ໂສພິລາວັນ. ສີ່ ທ່ານນາງ ສາຍພູເງິນ ອຸດົມສຸກ. ຫ້າ ທ່ານ ສອນເພັດ ລາພະທອງ. ຫົກ ທ່ານນາງ ກິ່ງແກ້ວ ພົມມະຈັກ. ເຈັດ ທ່ານພັນເອກ ປິ່ນແກ້ວ ປະອິນພອນ. ເຂດເລືອກຕັ້ງທີ 10 ແຂວງວຽງຈັນ ຈຳນວນ 10 ທ່ານ, ຍິງສີ່ທ່ານ. ໜຶ່ງ ທ່ານຮອງສາດສະດາຈານ ປະລິນຍາເອກ ທອງສະລິດ ມັງໜໍ່ເມກ. ສອງ ທ່ານ ພູທະນູເພັດ ໄຊສົມບັດ. ສາມ ທ່ານ ອິນທະປັນຍາ ຂຽວວົງພະຈັນ. ສີ່ ທ່ານ ສີທົນ ແສງພະຈັນ. ຫ້າ ທ່ານນາງ ເພັດສະໝອນ ສອນ. ຫົກ ທ່ານນາງ ຈັນທະຄອນ ສີອຳພອນ. ເຈັດ ທ່ານນາງ ວົງເດືອນ ວັດຕະໂສ. ແປດ ທ່ານ ດອກເຕີ ນາງ ວັນເພັງ ພັນທະນາໄລ. ເກົ້າ ທ່ານ ສີສະໄຫວ ແກ້ວດາລະວິນ. 10 ທ່ານພັນໂທ ບຸນນຳ ຈັນທອງສີ. ເຂດເລືອກຕັ້ງທີ 11 ແຂວງບໍລິຄຳໄຊ ຈຳນວນເຈັດທ່ານ, ຍິງໜຶ່ງທ່ານ. ໜຶ່ງ ທ່ານປະລິນຍາເອກ ກອງແກ້ວ ໄຊສົງຄາມ. ສອງ ທ່ານປະລິນຍາເອກ ໂສທະນູ ທຳມະວົງ. ສາມ ທ່ານ ໄຊອຳພອນ ສີຫາວົງ. ສີ່ ທ່ານນາງ ຂັນທອງ ພັນທະຈັກ. ຫ້າ ທ່ານປະລິນຍາເອກ ສາຍທອງ ພົມມະວົງ. ຫົກ ທ່ານ ໄຊຍະເພັດ ຈັນທິສອນ. ເຈັດ ທ່ານພັນໂທ ຈອນ ອຸດລາຍັນ. ເຂດເລືອກຕັ້ງທີ 12 ແຂວງຄຳມ່ວນ ຈຳນວນ 10 ທ່ານ, ຍິງສອງທ່ານ. ໜຶ່ງ ທ່ານປະລິນຍາເອກ ໂພໄຊ ໄຊຍະສອນ. ສອງ ທ່ານ ໄຊຊະນະ ໂຄດພູທອນ. ສາມ ທ່ານປະລິນຍາເອກ ແກ້ວອຸດອນ ບຸດສິງຄອນ. ສີ່ ທ່ານປະລິນຍາເອກ ພູທອນ ວໍລະເພັດ. ຫ້າ ທ່ານ ສາຍຄຳ ພະໄຊ ສິດທິເດດ. ຫົກ ທ່ານນາງ ສຸກຂະເສີມ ສິດທິເດດ. ເຈັດ ທ່ານ ທອງເພັດ ຜຸຍຍະວົງ. ແປດ ທ່ານ ໄພມະນີ ພົມມະສານ. ເກົ້າ ທ່ານ ສົມວິໄຊ ວົງທິລາດ. 10 ທ່ານນາງ ກ້ອນແກ້ວ ຫຼວງໄຊມຸງຄຸນ. ເຂດເລືອກຕັ້ງທີ 13 ແຂວງສະຫວັນນະເຂດ ຈຳນວນ 21 ທ່ານ, ຍິງສີ່ທ່ານ. ໜຶ່ງ ທ່ານປະລິນຍາເອກ ນາງ ສຸນທອນ ໄຊຍະຈັກ, ສອງ ທ່ານ ບຸນໂຈມ ອຸບົນປະເສີດ, ສາມ ທ່ານ ໂພໄຊ ໄຂຄຳພິທູນ, ສີ່ ທ່ານ ໄຊລືຊາ ອິນສີຊຽງໃໝ່, ຫ້າ ທ່ານປະລິນຍາເອກ ແສນສັກ ສຸລິສັກ, ຫົກ ທ່ານ ພອນສານ ວິໄລເມັງ, ເຈັດ ທ່ານປະລິນຍາເອກ ອາຄົມ ປະເສີດ, ແປດ ທ່ານ ແສນສັກ ພົມວົງສາ, ເກົ້າ ທ່ານ ສາລີ ວິນລາວັນ, 10 ທ່ານປະລິນຍາເອກ ພູລຳພອນ ສີຫາວົງ, 11 ທ່ານ ສີສະຫວາດ ເພັງທະລັງສີ, 12 ທ່ານ ໄຊຍະເດດ ຜຸຍຍະວົງ, 13 ທ່ານ ດອກເຕີ ຈັນທະລາ ພາມີສິດ, 14 ທ່ານ ຄຳຜອງ ສົມວິຈິດ, 15 ທ່ານນາງ ມາໄລທອງ ທຳມະຕິກາ, 16 ທ່ານ ສຸນັນທາ ຈຸນລະມະນີ, 17 ທ່ານນາງ ບົວສະຫວັນ ລຸຍບົວທອງ, 18 ທ່ານ ໄຊປັນຍາ ພົມວິຫານ, 19 ທ່ານ ສົມບູນ ສີຫານາດ, 20 ທ່ານນາງ ຫົງຄຳ ໄຊຍະຄົມ, 21 ທ່ານຮອງສາດສະດາຈານປະລິນຍາເອກ ສິດທິໄຊ ໄຊຍະວົງ. ເຂດເລືອກຕັ້ງທີ 14 ແຂວງສາລະວັນ ຈຳນວນ 10 ທ່ານ, ຍິງສອງທ່ານ. ໜຶ່ງ ທ່ານປະລິນຍາເອກ ວິໄລວົງ ບຸດດາຄຳ, ສອງ ທ່ານປະລິນຍາເອກ ດາວົງ ພອນແກ້ວ, ສາມ ທ່ານປະລິນຍາເອກ ບຸນທັນ ບຸນວິໄລ, ສີ່ ທ່ານ ຈັນສະໝອນ ພົມມະແສງ, ຫ້າ ທ່ານ ຈັນສີລອນ ສີສົມບູນ, ຫົກ ທ່ານນາງ ວາດສະໜາ ໂພໄຊຍະວົງ, ເຈັດ ທ່ານ ບຸນເຕີຍ ດວງສຸລິຍະວົງສາ, ແປດ ທ່ານ ເພັດລາ ທຳມະວົງສາ, ເກົ້າ ທ່ານນາງ ຄຳພໍ ສິລິພະຈັນ, 10 ທ່ານ ສົມພອນ ແສງສຸລິຈັນ. ເຂດເລືອກຕັ້ງທີ 15 ແຂວງຈຳປາສັກ ຈຳນວນ 15 ທ່ານ, ຍິງສີ່ທ່ານ. ໜຶ່ງ ທ່ານ ສອນໄຊ ສີພັນດອນ, ສອງ ທ່ານ ອະລຸນໄຊ ສຸນນະລາດ, ສາມ ທ່ານນາງ ມີນາ ສີວິໄລ, ສີ່ ທ່ານ ແກ້ວລັດຕະນະ ສີຫາວົງ, ຫ້າ ທ່ານ ດອກເຕີ ໄພວັນ ແກ້ວປະເສີດ, ຫົກ ທ່ານນາງ ພອນເພັດ ອຸ່ນຄຳ, ເຈັດ ທ່ານ ສິງຄຳ ວົງພະຈັນ, ແປດ ທ່ານ ວັນນະສັກ ຊາດຕະກຸນ, ເກົ້າ ທ່ານປະລິນຍາເອກ ບຸນຍະເດດ ທອງສະຫວັນ, 10 ທ່ານ ອະນຸສັກ ຈັນທະປະເສີດ, 11 ທ່ານ ພູວົງ ອະໄພ, 12 ທ່ານ ພົນຈັດຕະວາ ແສງທອງ ທຳມະເທວາ, 13 ທ່ານນາງ ປານຄຳ ຂະຫຍອງເອກ, 14 ທ່ານນາງ ບຸນສຸວັນ ໂພໄຊຊະນະສັກ, 15 ທ່ານ ທິບພະສອນ ສຳມະເລີກ. ເຂດເລືອກຕັ້ງທີ 16 ແຂວງເຊກອງ ຈຳນວນເຈັດທ່ານ, ຍິງສອງທ່ານ. ໜຶ່ງ ທ່ານ ບຸນຈັນ ສີວົງພັນ, ສອງ ທ່ານ ບຸນຫຼາຍ ບຸດທິ, ສາມ ທ່ານ ຈັນທະບູນ ສຸກອະລຸນ, ສີ່ ທ່ານປະລິນຍາເອກ ຕຸລາວັນ ວົງໄຊ, ຫ້າ ທ່ານນາງ ຄຳໄພ ວິລະສານ, ຫົກ ທ່ານນາງ ໄຮມະນີ ວົງໜໍ່ແກ້ວ, ເຈັດ ທ່ານພັນເອກ ຮຽມ ໄຊຍະລາດ. ເຂດເລືອກຕັ້ງທີ 17 ແຂວງອັດຕະປື ຈຳນວນເຈັດທ່ານ, ຍິງສອງທ່ານ. ໜຶ່ງ ທ່ານ ບຸນເຖິງ ດວງສະຫວັນ, ສອງ ທ່ານ ພົນຈັດຕະວາ ສຸລິໄຊ ພິຈິດ, ສາມ ທ່ານ ລິຕາ ຂັດທິຍະ, ສີ່ ທ່ານ ພູວັນ ພົມມະຈັນ, ຫ້າ ທ່ານນາງ ແສງອະລຸນ ວົງສາທິການ, ຫົກ ທ່ານນາງ ອ່ອນໃສ ມຽງລາວັນ, ເຈັດ ທ່ານພັນເອກ ບຸນເລີດ ແກ້ວພຸດທະວົງ. ເຂດເລືອກຕັ້ງທີ 18 ແຂວງໄຊສົມບູນ ຈຳນວນເຈັດທ່ານ, ຍິງສອງທ່ານ. ໜຶ່ງ ທ່ານ ມອນໄຊ ລາວມົວຊົງ. ສອງ ທ່ານ ພອຍຄຳ ຮຸ່ງບຸນຍວງ. ສາມ ທ່ານນາງ ຄຳສີ ສິດທິວໍລະດາ. ສີ່ ທ່ານ ຄົວຈັງ ດາເຊັງ. ຫ້າ ທ່ານນາງ ບຸນທະວີ ສິງວິໄລ. ຫົກ ທ່ານ ໂພສີ ເຕັມມິລາດ. ເຈັດ ທ່ານ ຄຳເພັດ ດວງມາລາ. ເຊິ່ງໃນຈຳນວນສະມາຊິກສະພາແຫ່ງຊາດຊຸດທີ 10 ນີ້ ມີຈຳນວນທັງໝົດ 175 ທ່ານ, ຈາກສູນກາງຈຳນວນ 51 ທ່ານ, ຍິງ 14 ທ່ານ, ຈາກທ້ອງຖິ່ນຈຳນວນ 124 ທ່ານ, ຍິງ 38 ທ່ານ. ສືບຕໍ່ສະໝັກຈາກ ສສຊ ຊຸດທີ 9 ຈຳນວນ 32 ທ່ານ, ຍິງ 14 ທ່ານ ແລະ ມາຈາກລັດວິສາຫະກິດຈຳນວນໜຶ່ງທ່ານ, ຍິງໜຶ່ງທ່ານ, ມາຈາກທຸລະກິດພາກເອກະຊົນຈຳນວນສອງທ່ານ, ຍິງໜຶ່ງທ່ານ.